ຈະເລີນພອນຕອນເຊົ້າເດີຍາດໂຍມ. ມື້ນີ້ກໍໄດ້ເຮັດກິດຈະວັດຕາມເຄີຍ ຮຸບຂີ້ເຫຍື້ອເນາະ ກວາດເດີນແລ້ວກະຮຸບຂີ້ເຫຍື້ອ ເຮັດກິດຈະວັດທຳຄວາມສະອາດ. ການຮຸບຂີ້ເຫຍື້ອ ຫຼືວ່າທຳຄວາມສະອາດ ກວາດຂີ້ເຫຍື້ອໃບຕອງ ນຳວັດວາ ຫຼືວ່າສະຖານທີ່ອື່ນໆ ກະເປັນບຸນເປັນອານິສົງໄດ໋ ໂຍມພໍ່ໂຍມແມ່ເຮົາທ່ານທັງຫຼາຍ. ໄດ້ບຸນໄດ້ກຸສົນໄດ້ອານິສົງ. ອານິສົງທີໜຶ່ງ ຕາເຫັນເລີຍແຫຼະ ກະຄືເຮັດໃຫ້ມັນແປນເນາະ ແປນຫູແປນຕາ ຫຼຽວເຫັນໄປທາງໃດກະ ໂອ້ ແປນເດ້ ໜ້າໄປເດ້ ຫັ້ນເດ. ອັນນີ້ອານິສົງອັນທີໜຶ່ງ. ອານິສົງອັນທີສອງ ກະຄືໄດ້ອອກກຳລັງກາຍນີ້ ໃຫ້ມີເຫື່ອມີແຮງເນາະ ໄດ້ຕື່ນມາເອົາອາກາດສົດ ໄດ້ອອກກຳລັງກາຍ ແລ້ວກະໄດ້ໃຫ້ວັດວາພຸດທະສາສະໜາແປນ ອອກຕົນຍາດໂຍມເພິ່ນເຂົ້າມາເຫັນວັດວາແປນກະສະບາຍໃຈ ກະໄດ້ອານິສົງ ເຫັນບໍ່? ອານິສົງໂຕທີ່ຕໍ່ໄປກະຄື ເວົ້າເລື່ອງເຮັດໃຫ້ບັນລຸມັກຜົນນິບພານເດ້ເນາະ. ການທຳຄວາມສະອາດນີ້ຊິເຮັດໃຫ້ໄປໃນທາງທີ່ດີເນາະ ເພາະວ່າເຮັດໃຫ້ຈິດໃຈເຮົານີ້ສະຫງົບນິ່ງໄດ້ເນາະ. ເວລາເຮົາກວາດ ເຮົາກະກຳນົດລົມຫາຍໃຈໄປນຳເນາະ ຢູ່ກັບລົມຫາຍໃຈໄປນຳ ກວາດ ປັດຝຸ່ນຊຳລະສິ່ງສົກກະປົກ ປັດຝຸ່ນຊຳລະສິ່ງສົກກະປົກ ເຫັນບໍ່? ພະຈຸລະປັນທົກບໍ ທີ່ວ່າເພິ່ນເປັນພະທີ່ບໍ່ຄ່ອຍສະຫຼາດເນາະ ພະພຸດທະເຈົ້າກະເລີຍໃຫ້ເຮັດນີ້ແຫຼະ ປັດຝຸ່ນຊຳລະສິ່ງສົກກະປົກນີ້ແຫຼະ ໃຫ້ເອົາໄມ້ຟອຍກວາດເນາະ ເອົາໄມ້ຟອຍກວາດ ກວາດໄປ ກວາດໄປ ກວາດຂີ້ເຫຍື້ອໃບຕອງນີ້ແຫຼະ ເພິ່ນກະໄດ້ກວາດທຸກມື້ເນາະ ກວາດຄູ່ມື້ ເພິ່ນກະມີແຕ່ພາວະນາ ຫຼືວ່າເວົ້າໃນໃຈວ່າ ປັດຝຸ່ນຊຳລະສິ່ງສົກກະປົກ. ຕອນນັ້ນເພິ່ນຍັງບໍ່ທັນເຫັນທຳນະ ປັດຝຸ່ນຊຳລະສິ່ງສົກກະປົກ. ພໍດີເພິ່ນກວາດໄປກວາດໄປ ປັດຝຸ່ນຊຳລະສິ່ງສົກກະປົກ ອໍ ຄິດອອກ.